ໂອເຄເນາະ ໃນຄລິບນີ້ເຮົາຈະມາຣີວິວຊ່ອງຂອງກ່ອງລາວແຊັດ ວ່າມັນມີຊ່ອງຫຍັງແດ່. ໃນກ່ອງລາວແຊັດນີ້ມັນຈະມີຊ່ອງລາວຢູ່ 10 ຊ່ອງ ແຕ່ໝາຍເລກ 1 ຫາເລກ 10 ແລ້ວກໍມີຊ່ອງເຕະບານ ພຣີເມຍລີກ ມີຊ່ອງກາຕູນ ຊ່ອງໜັງ ຊ່ອງຫຼັງຂອງຕ່າງປະເທດ ແລະ ມັນຈະມີຊ່ອງອີ່ຫຍັງແດ່ ໃຫ້ເຮົາໄປເບິ່ງກັນເດີ. ໝາຍເລກ 1 ນີ້ຈະເປັນຊ່ອງລາວ 1 ໝາຍເລກ 2 ນີ້ແມ່ນຊ່ອງລາວ 3 ໝາຍເລກ 3 ນີ້ແມ່ນຊ່ອງຕຳຫຼວດ ໝາຍເລກ 4 MV ລາວ ໝາຍເລກ 5 TV ລາວ ເລກ 6 ລາວສະຕາ 7 ນີ້ແມ່ນຊ່ອງທະຫານ 8 ນີ້ຊ່ອງການສຶກສາ 9 ນີ້ຊ່ອງວຽງຈັນ ວຽງທຽນ 9 10 ນີ້ແມ່ນຊ່ອງຂອງລາວແຊັດ ໝາຍເລກ 11 ນີ້ຊ່ອງ 3 ຊ່ອງ 5 ຊ່ອງ 7 ຊ່ອງ 8 ຊ່ອງ 9 ຊ່ອງບຸນມາ ຊ່ອງ NBT ຊ່ອງ PBS ຊ່ອງອະມະລິນ ຊ່ອງວັນ ຊ່ອງ GMM 25 ຊ່ອງຄູ ຊ່ອງ 5 ຊ່ອງໄທເນາະ ຊ່ອງບໍ່ດັງຊຸມນີ້ ກໍໃຫ້ເບິ່ງນຳກັນວ່າມີຊ່ອງຫຍັງແດ່. ນີ້ກໍຊິແມ່ນຊ່ອງໜັງ ຊ່ອງເມເຈີກໍມີ ຊ່ອງໜັງ ຊ່ອງ TN 2 ຊ່ອງຂ່າວ TN 24 TN 16 ຊ່ອງໄທລັກ ຊ່ອງເນຊັນ ໂຕນີ້ຊິແມ່ນຊ່ອງທູ ຊ່ອງຂ່າວ 18 ໂຕນີ້ແມ່ນຊ່ອງ W Shop ຊ່ອງຂ່າວ ນິວ 1 ຊ່ອງເວີກພອຍ ຊ່ອງເອັກສະປອດ ມັນເປັນຟອກສະປອດບໍ່ ເຂົາຈະເອົາມາໃສ່ ຊ່ອງເທບະ ຊ່ອງທີສະປອດ ຊ່ອງ PPTV ໂຕນີ້ຊ່ອງໜັງ ນີ້ກໍໜັງ ເອຊຽນຟິມ ໂມງ 29 ອັນນີ້ກໍຊ່ອງໜັງ ຊ່ອງເອັມແຊນແນວກໍຊ່ອງໜັງ ຕອນນີ້ມີໂຄສະນາ ນີ້ກໍຊ່ອງໜັງ ຊ່ອງສີ່ໜັງ ມັນຈະໄລ່ HD ຊ່ອງກາຕູນ ຄວາມລະອຽດມັນ HD ນີ້ກໍກາຕູນ ຊ່ອງນີ້ສຳຫຼວດໂລກ ສາລະຄະດີ ຊ່ອງນີ້ກໍກາຕູນ ທັອບນິວ ຊ່ອງຂ່າວ MV TV ຊ່ອງຮິດສະເຕຊັນ ຊ່ອງເພງ ທັອບລາຍກໍຊິແມ່ນຊ່ອງເພງ ຊ່ອງເຊິ່ງໂຕນີ້ຢູ່ບ້ານ ຊ່ອງໜັງ ໂຕນີ້ຊ່ອງສາລະຄະດີ ນີ້ກໍສາລະຄະດີ ເອດິມອລໂຊ ສາລະຄະດີຄືກັນ. ອງໜຶ່ງກໍສາລະຄະດີ ມີຫຼາຍຊ່ອງໃຫ້ເຮົາເລືອກເບິ່ງ ຊ່ອງໜັງ ຊ່ອງເບິ່ງພີຮີດ ຊ່ອງຟິມ ກັບຊ່ອງໜັງຄືກັນ. ໂຕນີ້ຊ່ອງເຕະບານ ຖ່າຍທອດເຕະບານ ໂຕໜຶ່ງ ແລ້ວກໍເຕະບານໂຕສອງ. ວາຍສະປອດຍັງບໍ່ທັນມາ. ຊ່ອງນີ້ກໍຊ່ອງກິລາ ໂຕສະປອດ 2 HD ໂຕ 3 HD. ໂຕນີ້ກໍຊ່ອງທູ ຊ່ອງຫວຽດ ຊ່ອງຫວຽດກໍມີສີ່ຊ່ອງ ຊ່ອງທີສີ່ສັນຍານບໍ່ມາ. ຊ່ອງກຳປູເຈຍ ກຳປູເຈຍກໍມີຫຼາຍຊ່ອງ. ບາງຊ່ອງມັນກໍບໍ່ທັນມາ ຊິແມ່ນຊ່ອງຈີນ ຊ່ອງກຳປູເຈຍ ນີ້ກໍຊ່ອງຈີນ ຊ່ອງຕີໄກ່ກໍມີ ໃຜມັກຕີໄກ່ ຖ່າຍທອດຕີໄກ່ ຕີໄກ່ມັດເດືອຍ ມັດມີດ ມັດມີດໃສ່ເດືອຍ. ຊ່ອງກຳປູເຈຍກໍມີຫຼາຍ ຊິແມ່ນພະມ້າ ພະມ້າໂຕນີ້ ພະມ້າທີວີ ນີ້ກໍໂຊນີ ຊ່ອງເພງບໍ ໂຕນີ້ຊິແມ່ນກັນ ອີ່ຫຍັງກໍ ອິນເດຍ ອິນເດຍ. ຊ່ອງອິນເດຍ ຊ່ອງຝຣັ່ງ ຊ່ອງເກົາຫຼີ ໃຜມັກເກົາຫຼີ ລາຍການຂອງເກົາຫຼີ ນີ້ກໍເກົາຫຼີ ໂຕນີ້ຊ່ອງຍີ່ປຸ່ນ ຊ່ອງຣັດເຊຍກໍມີ ຣັດເຊຍທູເດ ຊ່ອງຕ່າງປະເທດ ຊ່ອງເຢຍລະມັນ DW ຊ່ອງອັງກິດ ຊ່ອງຂ່າວ ນີ້ກໍຊ່ອງຂ່າວ BBC News Video News ຂ່າວຕ່າງປະເທດ ຊ່ອງຈີນ CCTV ຂ່າວ ຊ່ອງແຟຊັນກໍມີ FTV ຊ່ອງໂຕນີ້ບໍ່ທັນມາ ໂຕນີ້ກໍຊ່ອງ ຊິແມ່ນຂອງອາເມລິກາບໍ ອັງກິດ ເວົ້າພາສາອັງກິດ ນີ້ກໍຊ່ອງມວຍປ້ຳ ບາງທີກໍມີກິລານຳ ໂຕນີ້ກໍຊ່ອງໜັງ ໜັງພາກພາສາອັງກິດ ເວົ້າອັງກິດ ໂຕນີ້ກໍໜັງອັງກິດ HBO ອັງກິດ Cinemax ຊ່ອງໜັງ Cartoon Network ກໍມີ ຊ່ອງຂ່າວ BBC Earth ຊິແມ່ນຊ່ອງສາລະຄະດີ CCTV ກໍມີ ມີຄົບ 41 ຮອດ 47 CCTV 5 ກັບ CCTV 5 5000 ແມ່ນຊ່ອງຖ່າຍທອດກິລາ. ສຳລັບໃຜທີ່ມັກເບິ່ງໜັງຈີນ ແຕ່ວ່າເຂົາບໍ່ໄດ້ພາກ ໜັງໃໝ່ໆມີເບິດ. ຊ່ອງນີ້ເປັນ CCTV ຈະໃຫ້ເບິ່ງຈົນຄົບເບິດ 185 ຊ່ອງ. ໜັງກາຕູນກໍຄົມຊັດ ຄວາມລະອຽດ. ແຖວເທິງມີຈີນ. ຊ່ອງເພິ່ນກໍຍັງອັບເດດຢູ່ ຍັງປັບປຸງຢູ່ ຈະມີຊ່ອງໃໝ່ເຂົ້າມາ. ແຖວນີ້ແມ່ນຊ່ອງຈີນ. ກ່ອງໂຕນີ້ມັນສາມາດເບິ່ງຟຣີ 60 ຊ່ອງ ຖ້າເຮົາບໍ່ຕໍ່ຄ່າຮັບຊົມ. ເຮົາຊື້ໄປ ເຮົາຈະເບິ່ງຟຣີປີໜຶ່ງ 185 ຊ່ອງ. ປີຕໍ່ໄປ ຖ້າເຮົາບໍ່ຕໍ່ຄ່າຮັບຊົມ ເຮົາກໍເບິ່ງ 60 ຊ່ອງຟຣີ. ເຮົາຕໍ່ ມັນມີສອງແພັກເກດ ແພັກເກດ 100 ຊ່ອງກໍ 140,000 ກີບ ໄດ້ເບິ່ງ 100 ຊ່ອງ. ຊ່ອງໄທ ຊ່ອງຫຍັງເບິ່ງໄດ້ປົກກະຕິ ຊ່ອງລາວເບິ່ງໄດ້ປົກກະຕິ ແຕ່ຊ່ອງເຕະບານຈະເບິ່ງບໍ່ໄດ້ ຊ່ອງຫຼັງໆ ຊ່ອງອັງກິດ ຊ່ອງໜັງເບິ່ງບໍ່ໄດ້. ສ່ວນແພັກເກດ 185 ຊ່ອງຫັ້ນແມ່ນ 280,000 ຈະເບິ່ງໄດ້ຄົບ 280,000 ຕໍ່ປີ ເບິ່ງໄດ້ຄົບທຸກຊ່ອງ. ແຕ່ເຖິງເລື່ອງຈີນ ໜັງຈີນ ໜັງກາຕູນກໍຄວາມລະອຽດສູງ. ຖ້າເຮົາມີຈານນ້ອຍ ໃບຈານຂອງເກົ່າຂອງເຮົາ ຄວາມກວ້າງຂອງໜ້າຈານຂະໜາດ 45 ເຊັນ ກໍສາມາດເອົາກ່ອງໂຕນີ້ໄປໃສ່ໄດ້. ຄັນໃບຈານ 35 ເຊັນນັ້ນຈະບໍ່ໄດ້ເນາະ ຄວາມລະອຽດມັນຈະບໍ່ໄດ້ ສັນຍານມັນຈະອ່ອນ. ຕ້ອງແນະນຳໃຫ້ໃສ່ 45 ເຊັນຂຶ້ນເມືອ. ຊ່ອງກິລາ ກອບ ຊ່ອງໜັງ ແຕ່ ໜັງຈີນ ຖ້າມັກເບິ່ງໜັງຈີນ ໜັງຈີນໃໝ່ໆ ຈະອອກມາອີກ ຈະໜັງຈີນ. ແຕ່ຊ່ອງໜັງ ຊ່ອງກາຕູນ ຫຼານມັກເບິ່ງຊ່ອງກາຕູນຈີນ ຄວາມລະອຽດມັນສູງ ກາຕູນ 3D ແມ່ນກາຕູນອັນນັ້ນ ກາຕູນ ຊ່ອງລາຍການເພິ່ນຈະອັບເຂົ້າມາໃໝ່. ກ່ອງນີ້ມັນສາມາດສຽບ USB ທີ່ມັນມີໄຟລ໌ໜັງ ໄຟລ໌ຫຍັງ ເຮົາເອົາມາເປີດເບິ່ງໃນນີ້ກໍໄດ້. M Music MTV ການມັນກໍຊິມີສ່ຳນັ້ນ 185 ຊ່ອງ.